ສະບາຍດີ. ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ຂອບຄຸນພະເຈົ້າເນາະ ທີ່ພວກເຮົາໄດ້ພົບກັນອີກໃນອາທິດນີ້ ແລະກະອາທິດນີ້ກະເປັນອາທິດທຳອິດຂອງປີ 2026 ເນາະ. ປີ 2025 ໄດ້ຜ່ານພົ້ນໄປ. ເຮົາຂອບຄຸນພະເຈົ້າສຳລັບປີ 2025 ທີ່ພະອົງໄດ້ຊົງນຳພາພວກເຮົາໃນທຸກສິ່ງ. ເຮົາຂອບຄຸນສຳລັບສິ່ງເຫຼົ່ານັ້ນ. ມີຫຼາຍສິ່ງຫຼາຍຢ່າງທີ່ພວກເຮົາເຮັດເນາະ ແລ້ວກໍໝາກຜົນຂອງມັນກໍ ເຮົາກໍໄດ້ເຫັນຈາກຕົວເລກຂອງຄົນທີ່ເຂົ້າເບິ່ງ ແລະກໍເຂົ້າຟັງໃນການທີ່ເຮົາຖ່າຍທອດອອກໄປທາງອອນລາຍເນາະ. ເຮົາຂອບຄຸນພະເຈົ້າສຳລັບສິ່ງເຫຼົ່ານີ້ ແລະກໍຂໍໃຫ້ພີ່ນ້ອງຜູ້ທີ່ຢູ່ຫ່າງໄກຈາກພວກເຮົາ ບໍ່ວ່າຈະຢູ່ເມືອງລາວ ຫຼືວ່າຢູ່ຕ່າງປະເທດ ຈະເປັນປະເທດໃດກໍດີ ຫຼືວ່າທຸກໆແຫ່ງທົ່ວມຸມໂລກນີ້ເນາະ ເວົ້າພາສາລາວ ກໍໃຫ້ໄດ້ຮັບພະພອນຈາກພະເຈົ້າ. ຢາກຈະບອກພີ່ນ້ອງແນວນີ້ວ່າ ບໍ່ວ່າພີ່ນ້ອງຈະຢູ່ແຫ່ງຫົນໃດ ພະເຈົ້າຊົງຮັກພີ່ນ້ອງ ແລະ ພວກເຮົາ The New Beginning Laotian Baptist Church ທີ່ນີ້ກໍຮັກພວກທ່ານເຊັ່ນດຽວກັນ ແລະ ປາດຖະໜາທີ່ຢາກຈະໃຫ້ທ່ານໄດ້ມີໂອກາດໄດ້ເຂົ້າມາສຳຜັດບັນຍາກາດອັນດີໆ ຢູ່ໃນຫ້ອງປະຊຸມນະມັດສະການຂອງພວກເຮົາ. ສະນັ້ນພີ່ນ້ອງ ຖ້າວ່າຜູ້ໃດປາດຖະໜາຢາກເຂົ້າມາກໍຂໍຮຽນເຊີນເດີ. ໂອເຄ ນັ້ນຄືການທັກທາຍສະບາຍດີກັນເນາະ. ເອົາ ໃຫ້ເຮົາກ້າວເຂົ້າສູ່ພະວັດຈະນະຂອງພະເຈົ້າຮ່ວມກັນ. ແລະ ກ່ອນທີ່ເຮົາຈະຟັງພະວັດຈະນະນັ້ນ ກໍໃຫ້ເຮົາໄດ້ອະທິຖານຂໍການຊົງນຳເປັນປົກກະຕິ ດັ່ງທີ່ພວກເຮົາໄດ້ເຄີຍເຮັດເນາະ. ສາທຸການເຖິງພະບິດາເຈົ້າ, ຂອບເດດພະຄຸນພະອົງເຈົ້າສຳລັບວັນເວລາທີ່ຜ່ານໄປ ຄືປີ 2025 ທີ່ຜ່ານໄປ ແລະ ທຸກສິ່ງທີ່ພະອົງຊົງໄດ້ອຳນວຍພອນໃຫ້ກັບໝູ່ຂ້ານ້ອຍ. ບໍ່ວ່າຈະເປັນທາງດ້ານການດຳລົງຊີວິດ, ການປະກາດອັນໃດກໍດີ, ໝູ່ຂ້ານ້ອຍຂອບພະຄຸນໃນສິ່ງເຫຼົ່ານີ້ ແລະ ກໍໃນປີ 2026 ທີ່ຈະກ້າວມານີ້, ທີ່ກ້າວມານີ້ ໃນການທີ່ໝູ່ຂ້ານ້ອຍຈະກ້າວເດີນໄປກັບພະອົງນັ້ນ, ໝູ່ຂ້ານ້ອຍຍັງບໍ່ໄດ້ມີປະສົບການ ແລະ ກໍບໍ່ເຄີຍໄດ້ເດີນໃນທາງເສັ້ນນີ້. ສະນັ້ນ ໃນການເດີນໄປຂອງໝູ່ຂ້ານ້ອຍ, ໝູ່ຂ້ານ້ອຍຈຶ່ງຝາກໄວ້ໃນພະຫັດຊົງລິດຂອງພະອົງ ແລະ ຂໍເດີນຮ່ວມທາງກັບພະອົງ, ໃຫ້ພະອົງຊົງນຳພາໝູ່ຂ້ານ້ອຍໄດ້ເຮັດທຸກສິ່ງທຸກຢ່າງ ເພື່ອເຮັດໃຫ້ບ້ານເມືອງນີ້ໄດ້ຮັບສັນຕິສຸກ ແລະ ໄດ້ຮັບສັນຕິພາບທີ່ມາຈາກພະອົງເຈົ້າ, ເໝືອນດັ່ງທີ່ພະອົງໄດ້ຊົງປາດຖະໜາຢາກໃຫ້ໝູ່ຂ້ານ້ອຍໄດ້ເຮັດ. ສະນັ້ນ ໝູ່ຂ້ານ້ອຍຈຶ່ງຂໍຝາກທຸກສິ່ງຢ່າງໃນການດຳເນີນງານຂອງໝູ່ຂ້ານ້ອຍໃນປີນີ້ ຝາກໄວ້ໃນພະຫັດຂອງພະອົງ. ແລະ ໃນໂອກາດຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງເຈົ້າ, ກໍຂໍໃຫ້ພະອົງຊົງໂຜດປະທານສະຕິປັນຍາອັນມາຈາກພະອົງເຈົ້ານັ້ນໃຫ້ກັບໝູ່ຂ້ານ້ອຍແຕ່ລະຄົນ ເພື່ອວ່າໝູ່ຂ້ານ້ອຍຈະໄດ້ໃຊ້ສະຕິປັນຍານີ້ເຂົ້າໃນການໄດ້ຍິນໄດ້ຟັງ, ພິນິດພິຈາລະນາ ແລະ ຕຶກຕອງຖ້ອຍພະຄຳຂອງພະອົງ ເພື່ອຈະໄດ້ດຶງເອົາມາປະກອບໃຊ້ໃຫ້ຖືກຕ້ອງໃນຊີວິດປະຈຳວັນຂອງໝູ່ຂ້ານ້ອຍ. ສຳລັບໂຕຂອງຂ້ານ້ອຍເອງ ຜູ້ທີ່ຈະກ່າວ, ຂ້ານ້ອຍອ້ອນວອນຕໍ່ພະອົງເປັນພິເສດ, ຂໍພະອົງຊົງສະຖິດຢູ່ນຳຂ້ານ້ອຍໃນຊົ່ວໂມງນີ້, ໃຊ້ປາກໃຊ້ສຽງຂອງຂ້ານ້ອຍ ແລະ ກໍໃຫ້ສະຕິປັນຍາກັບຂ້ານ້ອຍ ເພື່ອຂ້ານ້ອຍຈະໄດ້ອະທິບາຍທຸກຖ້ອຍຄຳໃນຖ້ອຍພະຄຳພີ ເພື່ອໃຫ້ພີ່ນ້ອງຂອງໝູ່ຂ້ານ້ອຍໄດ້ເຂົ້າໃຈຢ່າງຊັດເຈນ ເພື່ອເປັນຜົນດີໃນຊີວິດຂອງເພິ່ນ. ສະນັ້ນ ໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ ພີ່ນ້ອງ. ປີ 2026 ພວກເຮົາກຳລັງກ້າວເດີນໄປ ແລະ ມື້ນີ້ກໍເປັນມື້ທີ 4 ເນາະ ເປັນສັບປະດາທີ 1 ຂອງຕົ້ນຂອງປີເນາະ. ເຮົາຂອບຄຸນໃນເສັ້ນທາງເສັ້ນນີ້ທີ່ພວກເຮົາທີ່ກຳລັງກ້າວເດີນໄປນີ້, ເຮົາບໍ່ຮູ້ວ່າມັນຈະມີຫຍັງເກີດຂຶ້ນ ແລະ ຂ້ານ້ອຍເຊື່ອແນ່ວ່າໃນແຕ່ລະປີ ໃນແຕ່ລະປີ ບໍ່ວ່າຈະເປັນໂຮງຈັກໂຮງງານ ຫຼື ຜູ້ໃດກໍດີ, ພວກເຮົາອາດຈະຕັ້ງຄວາມຫວັງ ຫຼື ກັບຄວາມຝັນໄວ້ວ່າ ປີນີ້ເຮົາຢາກເຮັດອັນນັ້ນ, ປີນີ້ເຮົາຢາກເຮັດສິ່ງນີ້ເນາະ. ສະນັ້ນ ເຮົາບໍ່ຮູ້ວ່າ ເຮົາຈະເຮັດໄດ້ບໍ່ ຫຼືບໍ່? ສະນັ້ນໃນພະຄຳມື້ນີ້ທີ່ຂ້ານ້ອຍຈະນຳມາປະກາດ, ຂ້ານ້ອຍໃສ່ຊື່ວ່າ ເມື່ອວ່າການເງິນຂອງທ່ານຖືກຂາດແຄນນັ້ນ ມັນຈະເປັນຈັ່ງໃດ? ມັນຈະເປັນຈັ່ງໃດ? ເພາະວ່າເຮົາບໍ່ຮູ້ວ່າ, ເຮົາຮູ້ດີວ່າສະພາບເສດຖະກິດຄູ່ມື້ນີ້ ມັນກຳລັງປະສົບກັບຄວາມຫຍຸ້ງຍາກຫຼາຍຢ່າງ. ມັນເຮັດໃຫ້ເຮົາສາມາດປ່ຽນແປງໄດ້ ແມ່ນບໍ່ພີ່ນ້ອງ? ມີຫຼາຍສິ່ງ ຂ້ານ້ອຍເຊື່ອວ່າມັນຈະສາມາດປ່ຽນແປງສະຖານະຂອງພວກເຮົາ. ຈຶ່ງຢາກໃຫ້ລະວັງໄວ້, ບໍ່ວ່າຈະເປັນສະຖານະອັນໃດ, ເຊັ່ນວ່າໄພທຳມະຊາດບໍ ມັນເກີດຂຶ້ນເນາະ, ດັ່ງທີ່ເຮົາເຫັນ, ຫຼືວ່າທາງເລືອກທີ່ບໍ່ດີຂອງຕົວເຮົາເອງ, ເລືອກທີ່ຈະໃຊ້ຢາເສບຕິດ, ຫຼົງທາງໄປໃນທາງທີ່ບໍ່ດີ, ຫຼືວ່າບັນຫາທາງດ້ານສຸຂະພາບຂອງເຮົາບໍ່ແຂງແຮງ, ບໍ່ສາມາດທີ່ມີຄວາມຄ່ອງແຄ້ວໃນການທຳມາຫາກິນ, ແມ່ນບໍ່? ແມ້ກະທັ່ງວ່າຄວາມຮູ້ສຶກທີ່ບໍ່ຮູ້ເທົ່າເຖິງການຂອງພວກເຮົາ, ມັນກໍເຮັດໃຫ້ເຮົາມີການປ່ຽນແປງສະຖານະພາບຂອງເຮົາ. ແຕ່ວ່າມີສິ່ງໜຶ່ງທີ່ແນ່ນອນໃນຊີວິດຂອງເຮົາ, ຄືໃນຕອນທ້າຍຊີວິດຂອງພວກເຮົາ, ພວກເຮົາທຸກຄົນຈະຕ້ອງຈາກໂລກນີ້ໄປດ້ວຍມືເປົ່າ. ດ້ວຍມືເປົ່າ. ສະນັ້ນ ສິ່ງດຽວທີ່ສຳຄັນແມ່ນພວກເຮົາຕ້ອງມີການເຊື່ອມຕໍ່ຄວາມສຳພັນຂອງເຮົາກັບພະເຈົ້າໄວ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ເພາະວ່າໃນຖະໜົນທີ່ເຮົາກຳລັງເດີນໄປນີ້ ເຮົາຕ້ອງໃຫ້ຄວາມໄວ້ວາງໃຈໃນພະເຈົ້າ. ເພາະຄວາມໄວ້ວາງໃຈໃນພະເຈົ້ານັ້ນແມ່ນອຸດົມສົມບູນ ແລະ ມີຄວາມຮຸ່ງເຮືອງໄປກວ່າການທີ່ເຮົາຈະເພິ່ງພາໃນການເງິນຂອງເຮົາ ຫຼື ຕົວເຮົາເອງເນາະ. ຂ້ານ້ອຍຍົກເອົາພະຄຳຕົວໜຶ່ງຂຶ້ນມາ ເພື່ອສຶກສາຮ່ວມກັບພີ່ນ້ອງ, ໃຫ້ພີ່ນ້ອງໄດ້ສຶກສາເບິ່ງ ໄດ້ຮ່ວມກັນເນາະ. ໃນລູກາບົດທີ 12 ຂໍ້ 13 ຫາ 15 ຕໍ່ລົງໄປເລີຍເນາະ. ໃນລູກາບົດທີ 12 ຂໍ້ 15 ໄດ້ເວົ້າດັ່ງນີ້: ມີຄົນໜຶ່ງໃນໝູ່ປະຊາຊົນໄດ້ທູນພະອົງວ່າ, ອາຈານເອີຍ, ຂໍທ່ານສັ່ງອ້າຍຂອງຂ້ານ້ອຍແບ່ງມໍລະດົກໃຫ້ຂ້ານ້ອຍແດ່. ແຕ່ພະອົງຊົງຕອບວ່າ, ຊາຍເອີຍ, ໃຜຕັ້ງເຮົາໃຫ້ເປັນຕຸລາການ ຫຼື ເປັນຜູ້ແບ່ງມໍລະດົກໃຫ້ທ່ານ? ແລ້ວພະອົງຊົງບອກເຂົາວ່າ, ຈົ່ງລະວັງ ແລະ ຮັກສາຕົວໄວ້ຈາກການໂລບທຸກຢ່າງ, ເພາະຊີວິດຂອງມະນຸດບໍ່ໄດ້ຂຶ້ນຢູ່ກັບເຂົ້າຂອງອັນບໍລິບູນທີ່ຕົນມີນັ້ນ. ຢູ່ໃນພະຄຳຕອນນີ້ສະແດງວ່າ ພະເຢຊູຄຣິດພົບກັບຄົນຈຳນວນຫຼາຍ, ຫຼາຍຄົນ ແລະ ແຕ່ລະຄົນກໍມີຄວາມຕ້ອງການຫຼາຍຢ່າງ. ບາງຄົນອາດຈະເຫັນ ຄືເຮົາເຫັນຢູ່ໃນພະຄຳພີ, ເຫັນພະເຢຊູຄຣິດເປັນເໝືອນກັບຜູ້ທີ່ປິ່ນປົວເຂົາໃຫ້ຫາຍຈາກໂລກໄພໄຂ້ເຈັບ. ແລະ ບາງຄົນກໍເຫັນວ່າພະເຢຊູຄຣິດນະ ເປັນເໝືອນກັບຜູ້ທີ່ຕອບສະໜອງຄວາມຕ້ອງການຂອງພວກເຂົາ. ເມື່ອເຂົາຕ້ອງການສິ່ງໃດສິ່ງໜຶ່ງ, ເຂົາຂໍຈາກພະອົງ, ພະອົງຈະເປັນຜູ້ຊ່ວຍເຂົາ. ເຊັ່ນດຽວກັບຊາຍຄົນນີ້ທີ່ມາພົບກັບພະເຢຊູຄຣິດ. ລາວໄດ້ມາພົບກັບພະເຢຊູຄຣິດ ແລະ ເຫັນພະເຢຊູຄຣິດເປັນຕຸລາການ, ເປັນຜູ້ໄກ່ເກ່ຍໃຫ້ລາວ. ຄ້າຍໆຄືກັບເລື່ອງໜຶ່ງຢູ່ໃນລູກາບົດທີ 10 ຂໍ້ທີ 38 ຫາ 42 ເລື່ອງຂອງອັນມາທາ. ຖ້າພີ່ນ້ອງໄດ້ໄປອ່ານເບິ່ງ ມາທາ ລາວວຸ່ນວາຍຢູ່ກັບວຽກບ້ານການເຮືອນຫຼາຍຢ່າງ. ດັ່ງນັ້ນລາວຈຶ່ງໄດ້ໄປຂໍຮ້ອງກັບພະເຢຊູ ແລະ ເວົ້າໃຫ້ພະເຢຊູໄປບອກກັບນ້ອງສາວຂອງລາວທີ່ຊື່ມາຣີນະ ໃຫ້ມາຊ່ວຍລາວເຮັດວຽກ ເພື່ອໃຫ້ມັນເທົ່າທຽມກັນ. ພີ່ນ້ອງ, ຊາຍຄົນນີ້ຄືກັນ, ລາວເຫັນພະເຢຊູຄຣິດເປັນຜູ້ທີ່ໄກ່ເກ່ຍ ປະຕິບັດຄວາມຕ້ອງການ ແລະ ໃນພິນາຍກຳຂອງພໍ່ແມ່ຂອງລາວ. ເມື່ອເຮົາເບິ່ງທຳອິດ ມັນກໍເປັນວ່າ ເບິ່ງຄືວ່າມັນເປັນເລື່ອງຕະຫຼົກ ທີ່ລາວຕ້ອງການພະເຢຊູເຮັດສິ່ງນີ້. ແຕ່ກ່ອນທີ່ພວກເຮົາຈະໄປຕໍ່ໃນເລື່ອງນີ້, ຂ້ານ້ອຍຢາກໃຫ້ພີ່ນ້ອງພິຈາລະນາໃຫ້ຄັກແນ່ໃນທຸກສິ່ງທີ່ພວກເຮົາເຄີຍອະທິຖານໃນຄວາມຕ້ອງການຂອງພວກເຮົາ. ເຊັ່ນວ່າ ເຮົາເຄີຍອະທິຖານເພື່ອຄວາມຮັ່ງມີຂອງເຮົາບໍ່? ເຮົາເຄີຍອະທິຖານສຳລັບໃຫ້ເຮົາມີການສ້າງສາຍສຳພັນກັບຄົນອື່ນໃຫ້ດີບໍ່? ຫຼືວ່າເພື່ອອະທິຖານເພື່ອໃຫ້ເຮົາມີຊັບສົມບັດທີ່ຫຼາຍໆ ຮັ່ງມີ ຫຼືວ່າໄດ້ຮັບການງານທີ່ດີເຫຼົ່ານີ້ເປັນຕົ້ນ. ໃນນັກວິຊາການທີ່ຄົ້ນຄວ້າເລື່ອງພະຄຳພີ ເຂົາເຈົ້າບອກໃຫ້ເຫັນວ່າ ຄວາມມຸ່ງຫວັງ ແລະ ຄວາມຕັ້ງໃຈຂອງພະເຢຊູຄຣິດ, ພະເຢຊູຄຣິດເຮັດຫຍັງ? ພະເຢຊູຄຣິດມຸ່ງໜ້າໄປສູ່ກຸງເຢຣູຊາເລັມ ເພາະວ່າພະອົງຮູ້ວ່າຢູ່ໃນທາງຂອງພະອົງທີ່ໄປຫາໄມ້ກາງແຂນນັ້ນ ມັນເປັນເສັ້ນທາງຂອງພະເຈົ້າທີ່ໃຫ້ເພິ່ນໄປ. ໃນຂະນະທີ່ເດີນໄປນັ້ນ, ທີ່ເດີນໄປຫາຄວາມຕາຍນັ້ນ, ທີ່ໄມ້ກາງແຂນນັ້ນ, ພະອົງຮູ້ຈຸດປະສົງນັ້ນເພື່ອຫຍັງ? ເພື່ອໄຖ່ຄວາມບາບຂອງມະນຸດຊາດ, ມະນຸດສະໂລກນີ້. ເມື່ອພະເຢຊູຄຣິດ ບໍ່ແມ່ນໝົດລາຍເຊັນແລ້ວບໍ? ເມື່ອພະເຢຊູຄຣິດປະເຊີນໜ້າກັບຊາຍຄົນນີ້, ຊາຍຄົນນີ້ຕ້ອງການໃຫ້ເພິ່ນຊ່ວຍເຫຼືອໃນຂໍ້ຂັດແຍ່ງຂອງຄອບຄົວກ່ຽວກັບມໍລະດົກ. ພະເຢຊູຄຣິດຕ້ອງການທີ່ຈະຊ່ວຍຄົນນີ້ ແລະ ຄົນອື່ນໆໃຫ້ເຂົ້າໃຈວ່າເງິນຊັບສົມບັດນັ້ນ ມັນເປັນກັບດັກອັນໜຶ່ງສຳລັບຄົນທີ່ເຊື່ອໃນອົງພະເຢຊູຄຣິດ. ພະເຢຊູຄຣິດກຳລັງສົ່ງສັນຍານອັນສູງສົ່ງໃຫ້ຜູ້ທີ່ເຊື່ອທັງຫຼາຍວ່າ ໃຫ້ສັງເກດເບິ່ງວ່າຄວາມໂລບນະ ຄວາມໂລບມັນເກີດຂຶ້ນບໍ່? ໃຫ້ເຮົາຄົ້ນຄວ້າເບິ່ງວ່າ ເຮົາມີຄວາມໂລບໃນຈິດໃຈຂອງເຮົາ, ໃນຕົນຂອງເຮົາບໍ່? ພະອົງຢາກໃຫ້ເຮົາມີຄວາມລະມັດລະວັງ ແລະ ກຳຈັດມັນອອກໄປ. ເພາະວ່າຄວາມໂລບນັ້ນນີ້ ມັນມີອຳນາດ. ຍັງ 4 ເດືອນ. ໄປໄຂຕູ້ໃຫ້ແດ່. ຄວາມໂລບເຫຼົ່ານີ້ ມັນມີອຳນາດທີ່ຈະທຳລາຍຄວາມເຊື່ອ ແລະ ຊີວິດນິລັນດອນຂອງພວກເຮົາ. ຜູ້ຕິດຕາມທີ່ອຸທິດຕົນຂອງພະຄຣິດບໍ່ຄວນທີ່ຈະຊອກຫາຕົນເອງໃນບ່ອນຄວາມຮັ່ງມີ, ຄວາມສະດວກສະບາຍ, ແຕ່ຕົວຈິງຂອງພວກເຮົາທີ່ເຮົາຈະພົບເຫັນນັ້ນ ຄືການເຊື່ອມຕໍ່ຄວາມສຳພັນຂອງພວກເຮົາກັບພະເຈົ້າ. ສະບາຍດີປີໃໝ່. ສະບາຍດີປີໃໝ່. ຂອບຄຸນພະເຈົ້າ. ພະເຢຊູຄຣິດໄດ້ເອີ້ນເຮົາໃຫ້ເປັນນັກຜະຈົນໄພທີ່ຍິ່ງໃຫຍ່. ເອົາ ກະຕ່າຍ ຜູ້ໃດຂຽນ? ພະເຈົ້າບໍ່ເຄີຍທີ່ວ່າຈະໃຫ້ເຮົາອັນໃດມາງ່າຍໆເນາະ. ມີຄຳຖາມອັນໜຶ່ງທີ່ອ່ານພົບເຫັນທີ່ເຂົາເຈົ້າໃຊ້ເປັນຄຳຖາມວ່າ ເປັນຫຍັງຜູ້ທີ່ຖືກຫວຍສ່ວນໃຫຍ່ບອກວ່າມີຄວາມສຸກໜ້ອຍກວ່າກ່ອນທີ່ເຂົາຖືກຫວຍ. ເມື່ອເວລາເຂົາຖືກຫວຍແລ້ວ ແທນທີ່ເຂົາຊິໄດ້ເງິນ, ເຂົາໄດ້ເງິນມາຫຼາຍ, ແຕ່ເຂົາບອກວ່າມັນມີຄວາມສຸກໜ້ອຍ. ອັນນີ້ແມ່ນຄຳຖາມທີ່ດີ. ແລະ ເຮົາກໍເຄີຍເຫັນຢູ່ໃນທີວີທີ່ເຮົາເບິ່ງໃນເມື່ອກ່ອນນັ້ນ ຫຼາຍຄົນທີ່ຖືກຫວຍເປັນພັນລ້ານ ເທົ່າໃດລ້ານ ແຕ່ຜົນສຸດທ້າຍມາເກີດມາຕິດໜີ້ເນາະ. ອັນນັ້ນເປັນຄຳຖາມທີ່ດີ. ສະນັ້ນ ອີກອັນໜຶ່ງ ເຮົາຈຶ່ງຢາກຖາມວ່າ ເປັນຫຍັງເຮົາຈຶ່ງໃຊ້ເວລາ 5 ປີ 10 ປີ 30 ປີ ຊອກຫາສິ່ງເຫຼົ່ານັ້ນ ແລະ ສະສົມຄວາມຮັ່ງມີໄວ້ໃນຊີວິດຂອງພວກເຮົາ ເມື່ອວ່າຊີວິດນິລັນດອນລໍຖ້າພວກເຮົາຢູ່? ຂ້ານ້ອຍບໍ່ໄດ້ຢາກເວົ້າ ບໍ່ຢາກເວົ້າໃຫ້ມັນຖືກວ່າ ເປັນຫຍັງເຮົາຈຶ່ງຂົນຂວາຍວຸ່ນວາຍນຳສິ່ງທີ່ວ່າຕ້ອງການຢາກສ້າງຮັ່ງສ້າງມີ ເມື່ອຄວາມຕາຍມັນລໍຖ້າເຮົາຢູ່? ບໍ່ຢາກເວົ້າແບບນັ້ນ. ເພາະວ່າຫຍັງ? ເພາະວ່າຢູ່ໃນພະຄຳພີບອກເຮົາແລ້ວວ່າ ຊີວິດຈິດວິນຍານຂອງພວກເຮົາຍັງມີຢູ່. ສະນັ້ນ ຈະໄປຕົກນະລົກ ມັນກໍນິລັນດອນ, ຈະໄປຢູ່ສະຫວັນນຳພະເຈົ້າ ມັນກໍນິລັນດອນ. ເຮົາຈະຊອກ ເຮົາຈະເລືອກທາງໃດ? ນັ້ນຄືສິ່ງທີ່ພວກເຮົາຕ້ອງການທີ່ຈະລົງທຶນໃນການດຳລົງຊີວິດຂອງພວກເຮົາ. ຖ້າເຮົາລົງທຶນແບບງ່າຍໆ ແລະ ມີຄວາມສຸກນຳການຟຸມເຟືອຍ ທັງໝົດນະ ມັນເກີດຂຶ້ນໂດຍໃດ? ມັນເກີດຂຶ້ນທັງໝົດເຫຼົ່ານີ້ ມັນເກີດຂຶ້ນນຳການທີ່ເຮົາບໍ່ເອົາໃຈໃສ່, ປ່ອຍປະລະເລີຍຊີວິດຂອງພວກເຮົາ. ເຮົາບໍ່ໄດ້ເອົາໃຈໃສ່ຕໍ່ຊີວິດອັນແທ້ຈິງຂອງພວກເຮົາ, ຄືຊີວິດຝ່າຍຈິດວິນຍານ. ໃນມັດທາຍບົດທີ 5 ຫາຂໍ້ທີ 7 ພະເຢຊູຄຣິດເທດສະໜາໃນເທິງພູເຂົາ. ພະເຢຊູຄຣິດໄດ້ສິດສອນຫຼາຍສິ່ງຫຼາຍຢ່າງ, ທັງເລື່ອງຊັບສົມບັດເທິງແຜ່ນດິນໂລກນີ້ ແລະ ໃນແຜ່ນດິນສະຫວັນ. ພະອົງບອກໃຫ້ເຮົາເຮັດຫຍັງ? ພະອົງບອກໃຫ້ເຮົາເບິ່ງນົກ. ພະອົງບອກໃຫ້ເຮົາເບິ່ງນົກ. ເພິ່ນວ່າ ພະອົງວ່າ ຈົ່ງເບິ່ງນົກປ່າ, ມັນບໍ່ໄດ້ຫວ່ານ, ມັນບໍ່ໄດ້ກ່ຽວ, ບໍ່ໄດ້ເກັບໂຮມໃສ່ເລົ້າໄວ້, ແຕ່ພະບິດາຂອງທ່ານຜູ້ຊົງສະຖິດຢູ່ໃນສະຫວັນກໍຍັງຊົງລ້ຽງນົກນັ້ນ. ພວກທ່ານປະເສີດຫຼາຍກວ່ານົກບໍ່ແມ່ນຫຼື? ພະເຢຊູຄຣິດບອກໃຫ້ເຮົາຮູ້ວ່າ ນົກປ່າ, ນົກ ມັນບໍ່ໄດ້ກ່ຽວ, ບໍ່ໄດ້ເກັບກ່ຽວ, ບໍ່ໄດ້ເຮັດຫຍັງ, ມັນກໍຍັງມີໄດ້ກິນ, ຍັງມີໄດ້ກິນ, ມັນຍັງກັບຄືນຄອນຂອງມັນຕາມເວລາຂອງມັນ ແລະ ມັນກໍບໍ່ໄດ້ເຄີຍຂາດເຂີນໃນທ້ອງເດືອນທີ່ວ່າແຫ້ງແລ້ງ, ບໍ່ມີຝົນ, ມັນກໍຍັງໄດ້ກິນອີ່ມຢູ່. ພະເຢຊູຄຣິດບອກວ່າ ພຽງແຕ່ເຮົາເບິ່ງນົກເຫຼົ່ານັ້ນ ແລະ ເຮົາຈະເຂົ້າໃຈໂລກນີ້. ເມື່ອເຮົາເລີ່ມເບິ່ງນົກ, ພະເຈົ້າລ້ຽງນົກແນວໃດ? ພະເຈົ້າບໍ່ໄດ້ເອົາຂີ້ກະເດືອນໄປໃຫ້ນົກກິນຢູ່ໃນຮັງ, ແຕ່ນົກຕ້ອງໄດ້ອອກແຮງງານບິນໄປເພື່ອຊອກຫາອາຫານ ແລະ ກັບເຂົ້າມາຫາທີ່ພັກຂອງມັນເອງໃນເວລາຄ່ຳຄືນ. ເຫັນບໍ່? ຖ້າເຮົາເຂົ້າໃຈເລື່ອງນີ້ນະ, ເຮົາຈະບໍ່ມີຂໍ້ກັງຂາທີ່ຈະຕໍ່ວ່າກັບພະເຈົ້າໄດ້. ລູກາບົດທີ 12 ຂໍ້ທີ 16 ຫາ 21 ໄດ້ເວົ້າດັ່ງນີ້. ພະເຢຊູຄຣິດຈຶ່ງບອກຄຳອຸປະມາຂໍ້ໜຶ່ງໃຫ້ເຂົາຟັງວ່າ, ທີ່ດິນຂອງເສດຖີຄົນໜຶ່ງໄດ້ເກີດຜົນບໍລິບູນ. ເສດຖີຄົນນັ້ນຈຶ່ງຄິດໃນໃຈວ່າ, ເຮົາຈະເຮັດແນວໃດໜໍ? ເພາະບໍ່ມີບ່ອນຈະເກັບຜົນລະປູກຂອງເຮົາໄວ້. ເພິ່ນຈຶ່ງເວົ້າວ່າ, ເຮົາຈະເຮັດດັ່ງນີ້, ຄືຈະມ້າງເລົ້າທັງຫຼາຍຂອງເຮົາລົງເສຍ ແລະ ຈະສ້າງມັນຂຶ້ນໃໝ່ໃຫ້ໃຫຍ່ກວ່າເກົ່າ, ແລ້ວເຮົາຈະຮວບຮວມເອົາເຂົ້າກັບສິ່ງຂອງທັງໝົດຂອງເຮົາໄວ້ທີ່ນັ້ນ, ແລ້ວເຮົາຈະເວົ້າແກ່ຈິດໃຈຂອງເຮົາວ່າ, ຈິດໃຈເອີຍ, ເຈົ້າມີເຂົ້າຂອງເກັບໄວ້ພໍຫຼາຍປີ, ຈົ່ງຢູ່ສະບາຍ, ກິນ ແລະ ດື່ມດ້ວຍຄວາມປີຕິຍິນດີເຖາະ. ໃນຂໍ້ 20 ໄດ້ເວົ້າດັ່ງນີ້, ແຕ່ພະເຈົ້າຊົງກ່າວຕໍ່ຜູ້ນັ້ນວ່າ, ໂອ້ ຄົນໂງ່ເອີຍ, ໃນຄືນວັນນີ້ເຂົາຈະເອີ້ນເອົາຈິດວິນຍານຂອງເຈົ້າໄປຈາກເຈົ້າ, ແລະ ສິ່ງຂອງທັງຫຼາຍທີ່ເຈົ້າຈັດແຈງໄວ້ນັ້ນຈະຕົກເປັນຂອງໃຜ? ຄົນທີ່ທ້ອນໂຮມຊັບສົມບັດໄວ້ສຳລັບຕົນ ແລະ ບໍ່ຮັ່ງມີຕໍ່ພະເຈົ້າກໍເປັນຢ່າງນັ້ນແຫຼະ. ເສດຖີດີໃຈ ຕັດສິນໃຈ ເຫັນຜົນລະປູກຫຼາຍ ສ້າງສາງໃຫ້ໃຫຍ່ກວ່າເກົ່າ, ຮວບຮວມເອົາເຂົ້າກັບສິ່ງຂອງໄວ້ ແລະ ກໍເພີດເພີນກັບຜົນງານການຜະລິດໃນການອອກແຮງງານຂອງເຮົາຫຼາຍປີ. ພີ່ນ້ອງທີ່ຮັກ, ຄວາມຮັ່ງມີບໍ່ໄດ້ເປັນເລື່ອງທີ່ຜິດ. ລາວສົມຄວນທີ່ໄດ້ຮັບໝາກຜົນໃນການທຳງານຂອງລາວ. ແລະ ມັນກໍບໍ່ໄດ້ຜິດທີ່ລາວຈະຊົມຊື່ນຍິນດີ, ແຕ່ພະຄຳຕອນນີ້ກຳລັງສຳແດງໃຫ້ພວກເຮົາເຫັນວ່າ ບາງຢ່າງລະຫວ່າງການໄວ້ວາງໃຈໃນຄວາມຮັ່ງມີກັບການໄວ້ວາງໃຈໃນພະເຈົ້ານັ້ນ ມັນແຕກຕ່າງກັນ. ແຕ່ເສດຖີຄົນນີ້ລາວເຮັດຫຍັງ? ລາວກຳລັງໄວ້ວາງໃຈໃນສິ່ງທີ່ລາວມີຢູ່. ມັນເຮັດໃຫ້ສຸດທ້າຍລາວໄດ້ຮັບຄຳຕອບທີ່ມີຄ່າລາຄາອັນສູງສຸດຈາກພະເຈົ້າສຳລັບຊີວິດຂອງເສດຖີນັ້ນວ່າ ຄິດໂງ່ໆ ເປັນຄົນໂງ່. ແຕ່ພະເຈົ້າຊົງກ່າວຕໍ່ຜູ້ນັ້ນວ່າ ໂອ້ ຄົນໂງ່ເອີຍ. ຄຳປະກາດອັນນີ້ນະ ເປັນຄຳເວົ້າທີ່ສູງສົ່ງ, ເຮັດໃຫ້ຈິດວິນຍານມືດມົວໄປ, ນຶກພາບບໍ່ເຫັນເຖິງຊີວິດອັນສຸດທ້າຍຂອງເຂົາ ແລະ ບໍ່ຮູ້ວ່າເຂົາພາດທຸກສ່ວນຂອງຊີວິດໄປ ໃນຊີວິດຂອງເຂົານະ. ພີ່ນ້ອງທີ່ຮັກ, ຄຳອຸປະມາພະເຢຊູຄຣິດທີ່ໃຊ້ເລື່ອງເສດຖີໂງ່ທີ່ຮັ່ງມີທີ່ນີ້ກໍເພື່ອວ່າຫຍັງ? ກໍເພື່ອວ່າຢາກປຸກເຕືອນພວກເຮົາທີ່ກຳລັງມຸ່ງໜ້າໄປສູ່ແຜ່ນດິນສະຫວັນຂອງພະເຈົ້າ. ບໍ່ຢາກໃຫ້ພີ່ນ້ອງສູນສະດຸດເມື່ອເວລາພີ່ນ້ອງໄດ້ຮັບຄວາມຂາດແຄນອັນໃດອັນໜຶ່ງ. ພະເຢຊູຄຣິດຕ້ອງການໃຫ້ພວກເຮົາພົ້ນຈາກຄວາມຫຼົງໄຫຼຂອງພວກເຮົາກ່ຽວກັບຄຸນຄ່າລາຄາຂອງຄວາມມັ່ງມີ, ເຊິ່ງມັນຫຼຸດຜ່ອນຄຸນຄ່າທາງຝ່າຍຈິດວິນຍານຂອງພວກເຮົາຢ່າງໄວວາ. ຄຳອຸປະມານີ້ເຮັດໃຫ້ພວກເຮົາເຫັນວ່າຂໍ້ຄວາມໃນພະຄຳພີນັ້ນແມ່ນສຳຄັນກ່ຽວກັບຄວາມຮັ່ງມີຂອງພວກເຮົາ. ຢູ່ໃນມັດທາຍບົດທີ 19 ຂໍ້ 24 ໄດ້ວ່າດັ່ງນີ້, ເຮົາບອກພວກທ່ານອີກວ່າ ໂຕໂອດໂອ້ຈະລອດຮູເຂັມກໍງ່າຍກວ່າຄົນຮັ່ງມີຈະເຂົ້າໄປໃນແຜ່ນດິນຂອງພະເຈົ້າ. ໝາຍຄວາມວ່າແນວໃດ? ໝາຍຄວາມວ່າ ເຮົາຖືເອົາຄວາມຮັ່ງມີຂອງພວກເຮົາ, ເຮົາຖືເອົາກຽດສັກສີຂອງພວກເຮົາ, ເຮົາຖືເອົາວາລູມຂອງຊີວິດຂອງພວກເຮົາສູງກວ່າໂຕໂອດບັກໃຫຍ່ໆຍັງເຂົ້າຮູເຂັມໄດ້. ສະນັ້ນມັນຈຶ່ງເປັນການຍາກສຳລັບພວກເຮົາທີ່ຈະຖ່ອມໂຕລົງເຂົ້າແຜ່ນດິນສະຫວັນຂອງພະເຈົ້າ. ເຮົາຈຶ່ງບໍ່ເຫັນຄົນທີ່ຢາກເຂົ້າແຜ່ນດິນສະຫວັນຂອງພະເຈົ້າພໍປານໃດ. ບໍ່ມີຜູ້ໃດສາມາດເປັນຂ້ອຍສອງເຈົ້າບ່າວສອງນາຍ, ເພາະຈະຊັງນາຍຜູ້ນີ້ ແລະ ໄປຮັກນາຍຜູ້ນັ້ນ, ຫຼື ຈະຕິດພັນກັບນາຍຜູ້ນີ້ ແລະ ປາດຖະໜານາຍຜູ້ນັ້ນ. ທ່ານຈະເປັນຂ້ອຍຂ້າ ຂ້ອຍໃຊ້ຂອງພະເຈົ້າ ແລະ ເປັນຂ້ອຍໃຊ້ຂອງເງິນຄຳພ້ອມກັນບໍ່ໄດ້. ອັນນີ້ເປັນຄວາມຈິງພີ່ນ້ອງ. ຂ້ານ້ອຍໄດ້ປະສົບກັບຂໍ້ນີ້ຜ່ານມາ. ຂ້ານ້ອຍທຸ່ມເທ, ເມື່ອກ່ອນຂ້ານ້ອຍຫວັງວ່າຈະຕ້ອງສ້າງໂຕໃຫ້ມັນຮັ່ງມີ, ເພາະວ່າປົກກະຕິແລ້ວເຮົາທຸກຄົນທີ່ມາຕົກສະຫະລັດອາເມລິກາຄັ້ງທີແລກ, ພວກເຮົາກໍປາດຖະໜາທີ່ຢາກຈະມີທຸກສິ່ງຢ່າງ, ຕ້ອງດີ້ນລົນ ແມ່ນບໍ່? ເຖິງຈະໄປໂບດ, ເຖິງຈະຮັບໃຊ້ວຽກງານໃນໂບດ, ເຖິງຈະຢາກໄດ້ເງິນ, ເຮັດງານທັງສອງຈອບ, ແຕ່ຜົນສຸດທ້າຍ ຫຼົບມາຢູ່ບ່ອນເກົ່າ, ໄດ້ເລີ່ມໃໝ່. ເຫັນບໍ່? ເຮົາເປັນຂ້ອຍສອງເຈົ້າບ່າວສອງນາຍບໍ່ໄດ້. ສະນັ້ນ ພະເຢຊູຄຣິດຊີ້ໃຫ້ເຮົາເຫັນຢ່າງຄັກແນ່ ໃນການວ່າ ໃນການໄວ້ວາງໃຈກັບຄວາມຮັ່ງມີ ກັບການໄວ້ວາງໃຈໃນພະເຈົ້າ. ຢ່າເຮັດວຽກເພື່ອຮັ່ງມີ, ຈົ່ງເຊົາເພິ່ງສະຕິປັນຍາຂອງຕົນເອງ. ອັນນີ້ກໍຄືຄວາມຈິງຄືກັນ. ເຮົາເຮັດວຽກຫວັງເພື່ອຈະຮັ່ງມີ. ເຮົາເພິ່ງສະຕິປັນຍາຂອງເຮົາ, ເມື່ອເຮົາເພິ່ງສະຕິປັນຍາຂອງເຮົາລະເປັນຫຍັງ? ເຮົາບໍ່ເຫັນສະຕິປັນຍາຂອງພະເຈົ້າ. ເຮົາເຫັນແຕ່ສະຕິປັນຍາຂອງໂລກ. ເຮົາຂອບຄຸນພະເຈົ້າ, ຂ້ານ້ອຍຂອບຄຸນພະເຈົ້າ ທີ່ຂ້ານ້ອຍບໍ່ໄດ້ຮັບຄຳຍ້ອງຍໍສັນລະເສີນຈາກໂລກ, ບອກວ່າເປັນຄົນແນວນັ້ນ ເປັນຄົນແນວນີ້. ເຫັນບໍ່? ຂ້ານ້ອຍໄດ້ຮັບຄຳສັນລະເສີນຈາກພະເຈົ້າວ່າເປັນຜູ້ທີ່ຮັກພະເຈົ້າ. ການຄົ້ນພົບຫຼັກຄວາມສຸກໃນຊີວິດກໍຄືການຮັບຮູ້ວ່າອັນໃດເປັນຊີວິດນິລັນດອນ. ພວກເຮົາມີທາງເລືອກດຳລົງຊີວິດຂອງພວກເຮົາ ກັບສອງ ດຳລົງຊີວິດຂອງພວກເຮົາ ວ່າເຮົາຊິເລືອກຢູ່ໄປ ເຮົາຊິເລືອກວ່າ ໂອ້ 1000 ປີ 10,000 ປີ ເຮົາຈະເຮັດຈັ່ງນັ້ນ ເຮົາຈະເຮັດຈັ່ງນີ້ເນາະ. ແຕ່ວ່າມັນອາດຈະຕົກລົງຢູ່ໃນສິ່ງທີ່ວ່າ ອັນນັ້ນມັນເປັນປັນຍາທີ່ລົ້ມເຫຼວ. ເພາະວ່າຫຍັງ? ເພາະວ່າທຸກຄົນ ຊີວິດຂອງມະນຸດທຸກຄົນຈະຕ້ອງໃຊ້ຊີວິດນິລັນດອນຢູ່ບ່ອນໜຶ່ງ. ມັນຕ່າງແຕ່ບ່ອນວ່າໃຜຈະເລືອກໄປທາງໃດ, ໃຜຈະເລືອກໄປທາງໃດ. ອັນນີ້ມັນສິ່ງທີ່ສຳຄັນ. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ຊີວິດນິລັນດອນ ເພາະວ່າພະເຈົ້າຮູ້ວ່າຈິດວິນຍານຂອງພວກເຮົາທຸກຄົນ ຜູ້ທີ່ເຊື່ອຟັງພະເຈົ້າ ແລະ ຜູ້ທີ່ບໍ່ເຊື່ອຟັງພະເຈົ້ານັ້ນ ມີຊີວິດນິລັນດອນເຊັ່ນດຽວກັນ. ແຕ່ວ່າຄົນທີ່ເຊື່ອຟັງພະເຈົ້ານັ້ນ ເຂົາມີຊີວິດນິລັນດອນຢູ່ທີ່ແຜ່ນດິນສະຫວັນຂອງພະເຈົ້າ. ແຕ່ຄົນທີ່ບໍ່ເຊື່ອຟັງພະເຈົ້ານັ້ນ ແນ່ນອນວ່າຊີວິດນິລັນດອນຂອງເຂົາເຈົ້ານັ້ນຢູ່ໃນບຶງໄຟນະລົກ. ເຮົາແຕ່ລະຄົນຕ້ອງໄປເຖິງຈຸດນັ້ນ. ລູກາບົດທີ 21 ຂໍ້ທີ 1 ຫາຂໍ້ທີ 4. ເມື່ອພະອົງຊົງເງີຍພະພັກຂຶ້ນ ກໍຊົງເຫັນຄົນຮັ່ງມີກຳລັງປ່ອນເງິນລົງໃນຕູ້ເກັບເງິນຖວາຍ ແລະ ພະອົງຊົງເຫັນແມ່ໝ້າຍທຸກຍາກຄົນໜຶ່ງເອົາຫຼຽນທອງແດງສອງອັດປ່ອນລົງທີ່ຕູ້ນັ້ນ. ພະອົງຈຶ່ງຊົງກ່າວວ່າ, ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ ແມ່ໝ້າຍຍາກຈົນຜູ້ນີ້ໄດ້ໃສ່ຫຼາຍກວ່າຄົນທັງປວງນັ້ນ, ເພາະຝ່າຍຄົນທັງປວງນັ້ນໄດ້ເອົາເງິນຈາກການເຫຼືອໃຊ້ຂອງເຂົາມາປ່ອນລົງ. ແຕ່ຍິງຄົນນີ້ໄດ້ເອົາເງິນສຳລັບລ້ຽງຊີວິດຂອງຕົນຈາກຄວາມຂັດສົນມາທີ່ສຸດມາໃສ່ຈົນໝົດ. ເຮົາເບິ່ງຮູບພາບອັນໜຶ່ງ ຄືກັບພະເຢຊູຄຣິດກຳລັງນັ່ງຢູ່ໃນພະວິຫານນະມັດສະການ. ເພິ່ນນັ່ງໃກ້ຕູ້ຫີບເງິນຖວາຍ ແລະ ພະອົງໄດ້ສັງເກດເບິ່ງປະຊາຊົນທີ່ກຳລັງປ່ອນເງິນລົງໃນຫີບຖວາຍນັ້ນ. ແລ້ວກໍມີຄົນຮັ່ງມີທີ່ມາປ່ອນເງິນຖວາຍລົງ. ຄົນຮັ່ງມີປ່ອນເງິນລົງໃນຕູ້ຖວາຍ, ສຽງເງິນຖອກເງິນກໍດັງຂຶ້ນ. ມັນສ້າງຄວາມສົນໃຈໃຫ້ກັບທຸກຄົນທີ່ອ້ອມຂ້າງ, ທີ່ຢູ່ອ້ອມນັ້ນເຫັນ, ໂອ້ ເຂົາເຈົ້າຖວາຍຫຼາຍເນາະ. ດັ່ງນັ້ນ ໃນຂະນະທີ່ບັນດາຄົນຮັ່ງມີ ຫຼືວ່ານັກທຳກໍຕາມ ທີ່ມີຄວາມຊົມຊື່ນຍິນດີໃນການຖວາຍນັ້ນຂອງເຂົາຢູ່ນັ້ນ, ມີແມ່ໝ້າຍຄົນໜຶ່ງຍ່າງເຂົ້າມາ ແລະ ເອົາເງິນຫຼຽນທອງແດງສອງຫຼຽນປ່ອນລົງໄປໃນອັນນັ້ນ ຕູ້ຖວາຍນັ້ນ ແລະ ກໍເປັນຊັບສົມບັດທັງໝົດທີ່ນາງມີ. ຫຼຽນຕົກລົງໄປໃນຫີບຖວາຍ ບໍ່ມີສຽງດັງ ແລະ ກໍບໍ່ມີຜູ້ໃດໃນຫ້ອງໄດ້ສັງເກດ. ເພາະວ່າມັນບໍ່ໄດ້ດຶງດູດຄວາມສົນໃຈ, ຍົກເວັ້ນມີຜູ້ດຽວຢູ່ທີ່ນັ້ນ ທີ່ໄດ້ຍິນ ທີ່ເຫັນ. ຜູ້ໃດພີ່ນ້ອງ? ພີ່ນ້ອງຮູ້ບໍ່? ພະເຢຊູຄຣິດເນາະ ທີ່ສົນໃຈ. ພະເຢຊູຄຣິດເຫັນຄວາມແຕກຕ່າງອັນສຳຄັນລະຫວ່າງຄົນຮັ່ງມີສະດວກສະບາຍກັບຄົນທີ່ທຸກຍາກທີ່ສຸດ. ພີ່ນ້ອງທີ່ຮັກ, ໃນເວລາທີ່ພວກເຮົາມີຊັບພຽງພໍ ຫຼືວ່າເລັກໜ້ອຍ ແລະເຮົາກໍຖວາຍຈົນໝົດນັ້ນ ລົງໄປໃນຫີບຖວາຍນັ້ນ ມັນເປັນແນວໃດ? ເຮົາຮູ້ສຶກຈັ່ງໃດ? ເຮົາຮູ້ສຶກດີໃຈທີ່ໄດ້ເຮັດສິ່ງເຫຼົ່ານັ້ນແມ່ນບໍ່? ແຕ່ຖ້າວ່າເຮົາເຫັນການຖວາຍທີ່ຄົນຖວາຍເພື່ອການຍ້ອງຍໍຍິ່ງໃຫຍ່ນັ້ນ ເຮັດນັ້ນ ມັນເປັນຫຍັງ? ມັນໄດ້ຮັບພຽງແຕ່ເລັກໜ້ອຍເທົ່ານັ້ນ ເພາະວ່າມະນຸດຮັບຮູ້, ແຕ່ວ່າໃນສາຍຕາຂອງພະເຈົ້າບໍ່ເຫັນ. ໃນພະທຳ 2 ໂກລິນໂທ ບົດທີ 9 ຂໍ້ 7 ໄດ້ບອກເຮົາແນວໃດ? ທຸກຄົນຈົ່ງໃຫ້ຕາມທີ່ຕົນຄິດໝາຍໄວ້ໃນໃຈ, ບໍ່ໃຊ່ໃຫ້ດ້ວຍຄິດເສຍດາຍ ຫຼື ຂືນໃຈໃຫ້, ດ້ວຍເຫດວ່າພະເຈົ້າຊົງຮັກຄົນນັ້ນທີ່ໃຫ້ດ້ວຍຄວາມຊົມຊື່ນຍິນດີ. ດັ່ງນັ້ນ ການຕັດສິນໃຈຖວາຍຂອງທ່ານນັ້ນ ພວກເຮົາຄວນຈະພິຈາລະນາຕາມຖ້ອຍພະຄຳນີ້. ອັນທີໜຶ່ງ, ພວກເຮົາມີຄວາມຍິນດີບໍ່? ຄວາມຊົມຊື່ນຍິນດີບໍ່? ເປັນຜູ້ໃຫ້ທີ່ມີຄວາມສຸກບໍ່? ເປົາໂລເນັ້ນໜັກໃຫ້ເຮົາເຫັນເຖິງຄວາມຈິງທີ່ວ່າ ພະເຈົ້າຮັກຜູ້ທີ່ຊົມຊື່ນຍິນດີ, ແມ້ນວ່າສິ່ງເຫຼົ່ານັ້ນເປັນສິ່ງທີ່ເລັກນ້ອຍ, ແຕ່ມັນຍິ່ງໃຫຍ່ຢູ່ໃນແຜ່ນດິນສະຫວັນຂອງພະເຈົ້າ. ອັນທີສອງ, ເຮົາໃຫ້ດ້ວຍຄວາມຕັ້ງໃຈບໍ່? ໃນພະຄຳບອກວ່າ ແຕ່ລະຄົນເຮັດຕາມຄວາມປາດຖະໜາ, ຕາມການຕັດສິນໃຈຂອງຕົນເອງ ທີ່ມີແຜນການແລ້ວ. ຖ້າສຳລັບຄົນທີ່ມີຄອບຄົວເດ, ສຳລັບຄົນທີ່ມີຄອບຄົວ, ພວກເຮົາກໍຕ້ອງໄດ້ໃຫ້ການຖວາຍໃຫ້ທຸກຄົນ ໃຫ້ໄດ້ຮູ້ນຳກັນ. ແບບຮູບການຖວາຍຂອງຄຣິສຕະຈັກມັນເປັນຈັ່ງໃດ? ຄືພວກເຮົາຕ້ອງໃຫ້ 1 ສ່ວນ 10 ກັບຄຣິສຕະຈັກກ່ອນ, ແລ້ວເຮົາຈຶ່ງຖວາຍພິເສດໃຫ້ກັບມິດຊະນາຣີ ຫຼື ອັນໃດກໍຕາມທີ່ພະເຈົ້າໜູນໃຈພວກເຮົາ ໃຫ້ເຮົາໄປມີສ່ວນປະກອບໃຫ້ເຮັດ. ນັ້ນຄືສິ່ງທີ່ພວກເຮົາຈະເຮັດ. ສາມ, ຄວາມກ້າຫານ. ໃນພະຄຳພີໄດ້ບອກເຮົາວ່າ ໃນການຖວາຍຂອງພວກເຮົານັ້ນ ບໍ່ໃຫ້ເຮົາໄດ້ມີການລັງເລຈິດໃຈວ່າ ໂອ້ຍ ຖ້າຖວາຍໜ້ອຍນີ້ ຖວາຍຫຼາຍ. ບໍ່ໄດ້ເຮັດຢ່າງນັ້ນ. ເພາະຫຍັງ? ເພາະມັນບໍ່ໄດ້ສະແດງອອກໃຫ້ເຫັນເຖິງຈິດໃຈຂ້າງໃນຂອງເຮົາ ຄືຈິດໃຈທີ່ເສຍສະຫຼະ ແລະ ຄວາມກ້າຫານ. ເມື່ອເວົ້າເຖິງຈິດໃຈທີ່ເສຍສະຫຼະ ແລະ ຄວາມກ້າຫານນີ້ ພວກເຮົາຄິດເຖິງໃຜ? ເຮົາຄິດເຖິງອົງພະເຢຊູຄຣິດເຈົ້າ ທີ່ພະບິດາ ພະເຈົ້າພະບິດາທີ່ໄດ້ເສຍສະຫຼະພະບຸດອົງດຽວຂອງພະອົງ ທີ່ເປັນທີ່ຮັກຂອງພະອົງ ໃຫ້ເຂົ້າມາໃນໂລກນີ້ ເພື່ອທຳໜ້າທີ່ຕາຍໄຖ່ແທນຄວາມຜິດບາບຂອງພວກເຮົາ. ເຫັນບໍ່? ຖ້າເຮົາເຮັດດ້ວຍໃຈບໍລິສຸດ, ດ້ວຍຄວາມກ້າຫານ, ຢູ່ບ່ອນນັ້ນເປັນບ່ອນທີ່ພະເຈົ້ານຳພາ ແລະ ຢູ່ບ່ອນນັ້ນເປັນບ່ອນທີ່ພະເຈົ້າຕອບສະໜອງການລ້ຽງດູ ແລະ ຢູ່ບ່ອນນັ້ນເປັນບ່ອນທີ່ມີຄວາມສຸກ. ອັນທີສີ່, ສິ່ງທີ່ເຮົາຖວາຍໄປ ເຮົາຄິດວ່າມັນເປັນບ່ອນນິລັນ ໄປຫາບ່ອນນິລັນບໍ່? ບໍ່ວ່າເປັນການໃຫ້ອັນໃດກໍຕາມ, ພວກເຮົາຄວນເອົາໃຈໃສ່ໃນເລື່ອງຂອງພະເຈົ້າກ່ອນ. ຫຼາຍຄົນເວົ້າ ຫຼາຍຄົນຕໍ່ວ່າໃນເລື່ອງການອະທິຖານ. ຖ້າຊິຖວາຍໜຶ່ງສ່ວນສິບ ມັນຊິໄປພໍບໍ່? ວ່າຊັ້ນ. ເຮົາເວົ້າກັນມາເມື່ອກີ້ນີ້ ການໃຫ້ດ້ວຍໃຈທີ່ເສຍສະຫຼະ ເຫັນບໍ່? ທີ່ເສຍສະຫຼະ. ເພິ່ນບອກວ່າ ພວກເຮົາບໍ່ມີໃຜຈັກຄົນດອກ ຊິຖວາຍລົດ ຖວາຍເຮືອນ ຫຼືວ່າຊັບສົມບັດອັນໃດກໍຕາມ ເພື່ອວ່າຊິນຳ ຫຼືວ່າສະບຽງອາຫານ ຊິນຳຂອງເຫຼົ່ານັ້ນໄປແຜ່ນດິນສະຫວັນ. ມັນບໍ່ໄດ້ ມັນເປັນໄປບໍ່ໄດ້ດອກໂຕນັ້ນນະ. ມັນເປັນເລື່ອງທີ່ແຕກຕ່າງກັນທັງໝົດ. ເລື່ອງທີ່ວ່າທັງໝົດມັນຂຶ້ນຢູ່ບ່ອນໃດ? ມັນຂຶ້ນຢູ່ບ່ອນວ່າ ການທີ່ເຮົາໄວ້ວາງໃຈກັບພະເຈົ້າ ໃນເສັ້ນທາງເສັ້ນນີ້ທີ່ເຮົາກຳລັງເດີນຢູ່ນີ້ ເຮົາຍັງບໍ່ເຄີຍເດີນມາກ່ອນ. ໃນປີ 2026 ເຮົາຍັງບໍ່ທັນໄດ້ຜ່ານຜ່າບັນຫາໃດທັງໝົດ. ໃນມື້ນີ້ເປັນພຽງແຕ່ມື້ເລີ່ມຕົ້ນ ມື້ທີ 4 ຂອງປີ 2026. ເຮົາຍັງບໍ່ໄດ້ເຫັນປະສົບການອັນໃດ. ສະນັ້ນ ສິ່ງທີ່ພະເຈົ້າກຳລັງສອນໃຫ້ເຮົາໃນມື້ນີ້ ບໍ່ວ່າອັນໃດກໍຕາມທີ່ຈະເກີດຂຶ້ນໃນຊີວິດຂອງພວກເຮົາ ຈະເຮັດໃຫ້ເຮົາຂາດແຄນກໍອັນໃດກໍຕາມ, ແຕ່ໃຫ້ເຮົາລົງທຶນໃສ່ຢູ່ບ່ອນວ່າ ໃຫ້ເຮົາລົງທຶນໃນແຜ່ນດິນສະຫວັນຂອງພະເຈົ້າ, ໃຫ້ເຮົາກ້າທີ່ຈະຖວາຍ, ໃຫ້ເຮົາກ້າທີ່ຈະເຮັດ ແລະ ໃຫ້ເຮົາກ້າທີ່ຈະໄວ້ວາງໃຈໃນອົງພະຜູ້ເປັນເຈົ້າວ່າ ເສັ້ນທາງນີ້ ພະເຈົ້າຈະນຳພາພວກເຮົາໄປເຖິງຈຸດໝາຍປາຍທາງ ຄືແຜ່ນດິນສະຫວັນຂອງພະເຈົ້າ. ເພາະຈຸດດຽວທີ່ພວກເຮົາຈະໄປເຖິງ, ບໍ່ວ່າຄົນເປັນຄຣິສຕຽນ ຫຼື ບໍ່ເປັນຄຣິສຕຽນ, ຈະຕ້ອງເຖິງຈຸດນັ້ນເປັນທີ່ແນ່ນອນ, ຈະຢູ່ທີ່ນັ້ນເປັນນິລັນ, ແຕກຕ່າງແຕ່ສະຖານທີ່ເທົ່ານັ້ນ. ສະນັ້ນ ເຮົາຈະເລືອກໃຫ້ຊີວິດຈິດວິນຍານຂອງພວກເຮົາໃນຄາວສຸດທ້າຍນັ້ນໄດ້ຮັບຄວາມສຸກ ຫຼື ຈະໃຫ້ຈິດວິນຍານຂອງພວກເຮົາໄດ້ຮັບຄວາມທຸກໃນພາຍຂ້າງໜ້າ? ເຮົາອາດຈະເບິ່ງບໍ່ເຫັນ, ເຮົາອາດຈະມອງເບິ່ງສິ່ງເຫຼົ່ານັ້ນບໍ່ເຫັນ, ແຕ່ວ່າມັນເປັນຄວາມຈິງໃນພະຄຳຂອງພະເຈົ້າທີ່ເວົ້າເຖິງ ແລະ ເປັນທາງເລືອກຂອງພວກເຮົາໃນເວລານີ້. ພວກເຮົາຈະເລືອກເອົາຄວາມສະດວກສະບາຍ ແຕ່ປາຍທາງທຸກຍາກ, ຫຼື ເຮົາຈະເລືອກເອົາຄວາມລຳບາກ ອິດອອຍໂຫດແຮງ, ແຕ່ພາຍຂ້າງໜ້າເຮົາຈະມີຄວາມສຸກສະບາຍ. ເຮົາຈະເລືອກເອົາອັນໃດ? ດັ່ງນັ້ນ ພະເຢຊູຄຣິດຍົກເລື່ອງຂອງຍິງໝ້າຍຄົນນັ້ນມາໃຫ້ເຮົາເບິ່ງ, ໃຫ້ເຮົາເຫັນ, ເຕືອນໃຈພວກເຮົາໃນການເຮັດ. ບໍ່ໝາຍຄວາມວ່າຄວາມເຊື່ອຂອງພວກເຮົາບໍ່ມີຄວາມອົດທົນ. ເຮົາຈະຕ້ອງໄດ້ອົດທົນກັບທຸກສິ່ງທຸກຢ່າງ. ບໍ່ພຽງເທົ່ານັ້ນ, ພະເຢຊູຄຣິດໄດ້ຍົກຄຳອຸປະມາເລື່ອງເສດຖີນະມາໃຫ້ເຮົາເບິ່ງ ໃນການຮັກສິ່ງຂອງທີ່ເປັນຂອງໂລກນີ້ກັບສິ່ງຂອງທີ່ເປັນຂອງພະເຈົ້າ. ພະອົງບອກໃຫ້ເຮົາຮູ້ເຫັນແນວໃດ? ເຈົ້າບອກວ່າເຈົ້າຊິອີ່ມເອີບໃນສິ່ງທີ່ເຈົ້າມີຢູ່ໃນປັດຈຸບັນນີ້, ແຕ່ເຈົ້າບໍ່ຮູ້ຄືນນີ້ເມື່ອເຈົ້ານອນນະ ເຂົາເອົາຈິດວິນຍານຂອງເຈົ້າອອກໄປຈາກໂຕຂອງເຈົ້າແລ້ວ. ຊັບສົມບັດທີ່ເຈົ້າຫາມານະ ມັນຈະເປັນຂອງໃຜ? ໃຜຈະໃຊ້? ເຮົາອາດຈະຕອບຄຳຕອບໂງ່ໆຢູ່ໃນໃຈຂອງເຮົາຢູ່, ແຕ່ວ່າບໍ່ຕ້ອງເວົ້າອອກມາດອກພີ່ນ້ອງ, ມັນໜ້າອາຍ. ແລ້ວກໍຕອບບໍ່ຕອບ ພະເຈົ້າກໍເຂົ້າໃຈຢູ່, ຮູ້ຈັກເຮົາຢູ່ແລ້ວ. ສະນັ້ນ ພີ່ນ້ອງທີ່ຮັກ, ຕະຫຼອດທາງເດີນຂອງພວກເຮົາໃນປີ 2026 ໃຫ້ພວກເຮົາເດີນໄປຢ່າງລະມັດລະວັງ, ໃຫ້ພວກເຮົາວາງໃຈໃນອົງພະຜູ້ເປັນເຈົ້າ, ພະເຈົ້າຂອງເຮົາ. ພະອົງຊົງເປັນພະເຈົ້າ, ພະອົງຊົງເປັນຜູ້ສ້າງພວກເຮົາ ແລະ ພະອົງຊົງເປັນຜູ້ລ້ຽງດູ ແລະ ເປັນຜູ້ອຳນວຍສຸກທຸກຢ່າງໃຫ້ກັບພວກເຮົາ. ໃຫ້ເຮົາໝັ້ນໃຈ. ຂອບໃຈ, ຂໍພະເຈົ້າອວຍພະພອນ. ສາທຸການແດ່ພະບິດາເຈົ້າ, ຂອບພະຄຸນພະອົງສຳລັບສັບທຸກສິ່ງທີ່ພະອົງໄດ້ຊົງປະທານໃຫ້ກັບໝູ່ຂ້ານ້ອຍ, ບໍ່ວ່າຈະເປັນເຂົ້າຂອງເງິນທອງ, ເຮືອນຊານບ້ານຊ່ອງ, ທີ່ພັກພາອາໄສ, ເຫື່ອແຮງໃນການທຳງານກໍດີ. ພະອົງເຈົ້າຂ້າ, ໝູ່ຂ້ານ້ອຍຂອບພະຄຸນສຳລັບສິ່ງເຫຼົ່ານີ້ທີ່ພະອົງຊົງລ້ຽງດູເລື້ອຍມາ ແລະ ໃນອະນາຄົດຕໍ່ໄປພະອົງກໍຍັງສືບຕໍ່ລ້ຽງດູໝູ່ຂ້ານ້ອຍ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ ແລະ ຝາກສິ່ງເຫຼົ່ານີ້ໄວ້ໃນພະຫັດຂອງພະອົງ. ໂອ້ ພະບິດາເຈົ້າຂ້າ, ໃນໂອກາດນີ້ ໝູ່ຂ້ານ້ອຍກໍສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະເຮັດສິ່ງໃດ, ທຳອັນໃດ, ການງານອັນໃດ, ກໍຂໍໃຫ້ທຸກສິ່ງເກີດຜົນດີ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີໂອກາດ ແລະ ເວລາໄດ້ເຂົ້າມາສັນລະເສີນຖວາຍພະກຽດແດ່ພະອົງເຈົ້າອີກໃນອາທິດຕໍ່ໄປ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ດ້ວຍພະນາມບໍລິສຸດຂອງພະເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ, ຂໍພະເຈົ້າອວຍພະພອນ.